ໄດ້ສົ່ງສົບໃຫ້ນາຍຄຳເລີຍ. ໂອ້ ນາຍຄຳເຫັນໃນໃຈຂາດເລີຍ ນາຍຄຳເຫັນ ນອນເຫັນຍັງບໍ່ນອນ ຍັງຢູ່ເຟສບຸກຢູ່ນະ. ແລ້ວມີເດຍເຮົາປິດ ໂອເຄ ໂອເຄ. ເຂົ້າມາເບິດ ເຂົ້າມາເບິດ. ມື້ນີ້ກໍເປັນການຈັດງານແຂ່ງຂັນກິລາລະຫວ່າງທີມ ອະດີດທີມທີ່ວ່າໄດ້ທີໜຶ່ງຂອງມໍຣຽລ ແລ້ວກໍເຄີຍໄປທົວຢູ່ທີ່ປະເທດ ຢູ່ເບນຈິກ ກໍໄດ້ຮັບຄວາມສະໜັບສະໜູນຈາກທາງພີ່ນ້ອງຢູ່ທາງເບນຈິກເຊັ່ນດຽວກັນ ແລ້ວກໍນັບວ່າໄດ້ຮັບຄວາມສຸກເສດກັບຄືນມາມໍຣຽລ. ກໍມາພໍ້ກັບທ່ານເດຕັນສະຣີ ກໍຢາກຂໍໃຫ້ໄດ້ໃຫ້ຄຳກະຈ່າງແຈ້ງກ່ຽວກັບການນັດໝາຍກັນອີກເທື່ອໜຶ່ງໃນມື້ນີ້ເນາະ ຂໍເຊີນ. ສະບາຍດີທ່ານຜູ້ຊົມທີ່ເຄົາລົບ ທີ່ຢູ່ການາດາ ຫຼືທົ່ວມຸມຂອງໂລກ ທີ່ວ່າເຕັກໂນໂລຊີເຮົາຝຣັ່ງເສດວ່າ ມື້ນີ້ຖືວ່າກ່ອນອື່ນເລີຍ ຂ້າພະເຈົ້າພາກພູມໃຈ ເຖິງວ່າໝູ່ຄູ່ລຸ້ນນ້ອງນຸ່ງ ແລະ ຄະນະກຳມະການ ທີ່ວ່າໄດ້ຍິນຂ່າວວ່າເຮົາຊິ ຫຼັງຈາກ 30 ກວ່າປີ ເຮົາກັບມາແລ້ວມາເຮັດພົບພໍ້ກັນເທື່ອໜຶ່ງ ມື້ນີ້ກໍມາພົບກັນໝົດ ຖືວ່າເປັນການພາກພູມໃຈ. ສິ່ງທີ່ເຮົາສ້າງຂຶ້ນມາ ຂະນະທີ່ເຮົາໄປຫຼາຍໆປະເທດນຳກັນ ກໍແມ່ນວ່າຢູ່ທາງຊ້າຍນີ້ ກໍແມ່ນວ່າທອງສະໄໝ ທີ່ວ່າເປັນເລຂາທີ່ນຳທຸກສິ່ງທຸກຢ່າງເຈ້ຍສອນໃຫ້ເພິ່ນ. ທາງຂວາແມ່ນນາຍໂປຣໂຕໂຄແລ ແມ່ນສຸດນີ້ ທອງສຸກ ທິບສຸວັນ ເປັນຜູ້ນຳ ແລ້ວກໍມີຫຼາຍຄົນຍັງບໍ່ໄດ້ມາ ຈຶ່ງວ່າຂ້າພະເຈົ້າພາກພູມໃຈຫຼາຍ ທີ່ວ່າເຫັນນ້ອງໆມາໃຫ້ການປະກອບສ່ວນ ທັງໆທີ່ວ່າເຮົາໄດ້ຕິດຕໍ່ໄປ ແລ້ວກໍເພາະວ່າດຽວນີ້ເຕັກໂນໂລຊີອາວັງເຊຫຼາຍ ຍ້ອນວ່າເມືອງລາວກໍຕິດຕໍ່ມາ ແຖວເອີຣົບກໍຕິດຕໍ່ມາ ເຫັນວ່າແຕ່ເຮົາອາຍຸຫຼາຍສ່ຳນີ້ແລ້ວ ເຮົາຍັງພາກັນຫຼິ້ນໄດ້ຕະຫຼອດ. ສະນັ້ນຈຶ່ງວ່າຂ້າພະເຈົ້າກໍບໍ່ຊິຢັ້ງ ພ້ອມນ້ອງນຸ່ງ ແລ້ວກໍໝູ່ຄູ່ທີ່ວ່າໃຫ້ປຶກສາລົມກັນ ພິເສດແທ້ແມ່ນເມເດຍທີ່ວ່າໃຫ້ຕິດຕໍ່ ໃຫ້ຄວາມຂັບລົດ ແລ້ວກໍເບິ່ງໃຫ້ຂ່າວຕະຫຼອດໄປ. ສະນັ້ນ ຂ້າພະເຈົ້າພາກພູມໃຈຫຼາຍ ພິເສດແມ່ນວ່າທອງສຸກ ທິບສຸວັນ ໄດ້ເຮັດນຳກັນມາຕະຫຼອດ ວ່າຢາກໃຫ້ທອງສຸກນີ້ໃຫ້ຄວາມເຫັນໜ້ອຍໜຶ່ງ ຫຼັງຈາກ 30 ກວ່າປີທີ່ວ່າເຮົາຮ່ວມທຸກຮ່ວມຍາກມາສ້າງກິລາມໍຣຽລການາດາ ເປັນຈັ່ງໃດ? ສະບາຍດີທ່ານທອງສຸກ ໃຫ້ຄວາມຄິດຄວາມເຫັນກ່ຽວກັບທີມຂອງເຮົາໃນມື້ນີ້ເນາະ ທີ່ວ່າໄດ້ມາພົບປະກັນອີກຢູ່ທີ່ປາກອິຊາເບລນີ້ນະ. ເອົາ ຂໍເຊີນໃຫ້ຄວາມເຫັນໜ້ອຍໜຶ່ງເນາະ. ເອົາ ສະບາຍດີທ່ານສຸກິນຄຳ ປາກດິນມະນີວົງ ຈະວ່າຊ່າງພາບ ຫຼືວ່າຜູ້ສຳພາດກໍວ່າໄດ້ ກ່ຽວກັບທີມກິລາເຕະບານໃນອະດີດ ຊຶ່ງໄດ້ສ້າງຄວາມປຸ້ມລຸມ ຫຼືເຕົ້າໂຮມຊາວໜຸ່ມເມື່ອກ່ອນໃນ 30 ປີກ່ອນນັ້ນ. ຫຼັງຈາກທີ່ວ່າໄດ້ມີບົດບາດຢູ່ໃນທາງສັງຄົມ ແລະ ການກິລາແລ້ວ ແຕ່ກະ 30 ປີຜ່ານມາ ບໍ່ເຄີຍໄດ້ມີການລົດລະ ໂດຍສະເພາະອະດີດຕັນສະຣີ ແລະ ທອງສະໄໝ ໄດ້ກິ້ງເກືອກລີເລືອກັບຊາວຊາຍໜຸ່ມ ຫຼືວ່າໜຸ່ມນ້ອຍໜຸ່ມຫຼາຍ ດຽວນີ້ປັດຈຸບັນນີ້ກໍໜຸ່ມນ້ອຍແຫຼະ ກໍຍັງໄດ້ເວົ້ານຳຢູ່ບັນຫາກັບການກິລາ ເພາະວ່າທັງນີ້ກໍຢູ່ໃນອຸດົມຄະຕິທີ່ວ່າກິລາກໍຄືຢາວິເສດນັ້ນເອງ ບໍ່ໄດ້ເລືອກວັນຊັ້ນ ບໍ່ໄດ້ເລືອກຈຳແນກຜິວພັນ ແລະ ສາສະໜາ ຫຼືວ່າລະດັບຄວາມຮູ້ ຫຼືລະດັບອາຊີບ ບໍ່ມີການແຈກແຍກ. ອັນນີ້ແມ່ນໝາຍຄວາມວ່າ ຂ້າພະເຈົ້າຢາກເວົ້າວ່າກໍບໍ່ແມ່ນການໂຄສະນາຊວນເຊື່ອເພື່ອຂາຍຢູກຂາຍຢາ ອັນນີ້ແມ່ນການກິລາເປັນຢາວິເສດ. ຂ້າພະເຈົ້າຄິດວ່າ ຖ້າຜູ້ໃດເຮັດໄດ້ ຈະມີການ ບໍ່ແມ່ນເປັນຄົນວິເສດໃນໂຕ ແຕ່ວ່າອາດຈະມີສັບພະຄຸນເພື່ອວ່າຊ່ວຍຮັກສາສຸຂະພາບໃຫ້ເຮົາ. ຂ້າພະເຈົ້າຂໍວ່າມື້ນີ້ກໍເພື່ອທວນຄືນໃນສິ່ງທີ່ຜ່ານມາ ຄັນເຮົາມີປະຫວັດສາດ ຄັນເຮົາເຮັດໄດ້ຄືນ ມາພົບປະກັນອີກເປັນຄັ້ງໜຶ່ງ ກໍໝາຍຄວາມວ່າມີຄວາມໝາຍສ້າງຢືນຢູ່ໃນສັງຄົມນີ້ວ່າ ພວກເຮົານີ້ກໍຕ້ອງມາພົບປະກັນ ແລະກໍໃນຈັງຫວະກິລາ ບໍ່ແມ່ນພຽງແຕ່ເຕະບານນີ້ ກໍມີຫຼາຍຂະແໜງ ແລະກໍມື້ນີ້ພຽງແຕ່ກິລາເຕະບານ ກໍຂ້າພະເຈົ້າຂໍຈົບພຽງເທົ່ານີ້. ຂໍຂອບໃຈ. ສະບາຍດີບັນດາທ່ານຜູ້ມີກຽດ ແລະກັບພີ່ນ້ອງຊາວລາວພາຍໃນ ແລະຢູ່ທຸກໆມຸມໂລກ. ມື້ນີ້ກໍເປັນໂອກາດດີທີ່ໄດ້ເຕົ້າໂຮມກັນອີກເທື່ອໜຶ່ງ ຊຶ່ງແມ່ນບັນດານັກກິລາລຸ້ນເກົ່າ ຫຼືວ່າລຸ້ນໃຫຍ່ ລຸ້ນອາວຸໂສ ແລະລຸ້ນເຍົາວະຊົນ ຫຼືວ່າລຸ້ນນ້ອງລຸ້ນນຸ່ງ ທີ່ວ່າໄດ້ມາພົບປະສັງສັນກັນອີກມື້ນີ້. ແຕ່ວ່າແນວໃດກໍດີ ກໍຄິດວ່າເປັນການສັງສັນ ຫຼືວ່າພົບພໍ້ກັນອີກຄັ້ງໃຫຍ່ ແລ້ວກໍຄິດວ່າພວກເຮົາຈະມີຄວາມມ່ວນຊື່ນກັນຕະຫຼອດໄປ. ຂອບໃຈ. ອັນນີ້ຄືຂ້າພະເຈົ້າຂໍແນະນຳນີ້ ທ່ານ ສະໄຫວນີ້ລະແມ່ນວ່າອະດີດທີມຊາດທີ່ວ່າເຕະກະຕໍ້ ທີ່ວ່າເຄີຍໄປຕ່າງປະເທດນຳກັນ ສະໄໝຢູ່ກິລາເອເຊຍຕອນຢູ່ເມືອງລາວນຳກັນ ແຕ່ມານີ້ກໍໄດ້ມາຮ່ວມສ້າງກິລາເຕະບານນຳກັນ. ເວລາໄປເມືອງຝຣັ່ງກໍແມ່ນເພິ່ນເປັນຮັບຜິດຊອບກ່ຽວກັບຄູຝຶກ ພານ້ອງນົງແອບ ລາວກໍໄປເມືອງຝຣັ່ງ ໄປເບນຈິກ ໄປຫຍັງນຳກັນ. ນີ້ແມ່ນວ່າຄືສະໄຫວ. ສະບາຍດີທ່ານສະໄຫວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ກໍແມ່ນຄືເຂົາເວົ້າມາ ເປັນມື້ສ້າງສັນເຕະບານ ມ່ວນຊື່ນສາມັກຄີກັນລະຫວ່າງນັກກິລາອາວຸໂສລຸ້ນເກົ່າ ແລະ ລຸ້ນໃໝ່ ມາແຕ່ກ່ອນມື້ນີ້ ໄດ້ພົບພໍ້ກັນມື້ນີ້ ເປັນເຕະມື້ກັນສ້າງສັນ. ຂອບໃຈ. ອັນນີ້ກໍຄືການສຳພາດບັນດາຜູ້ນຳຂອງທີມກິລາຂອງ ມ.ກະຢານ ຂອງເຮົາ ເຊິ່ງວ່າຖືວ່າເປັນທີມໃຫຍ່ ເຊິ່ງວ່າໃນຕໍ່ໜ້ານີ້ກໍຄືທ່ານ ເດດ ຕັນສິລິ. ມື້ນີ້ກໍຂໍໃຫ້ທ່ານໄດ້ສະຫຼຸບໃນການໃຫ້ສຳພາດໃນມື້ນີ້ເນາະ ວ່າຈະໄປໄດ້ໝາກຜົນຂະໜາດໃດ ກໍຂໍເຊີນ. ແປວ່າມື້ນີ້ທີ່ຈິງແລ້ວເຮົາກະເຕະກັນລະຫວ່າງພວກເຊເລັກຊົງລຸ້ນໃໝ່ກັບລຸ້ນເກົ່າ. ໃນຈິດປະສົງຂ້າພະເຈົ້າແມ່ນຢາກເຮັດຕັ້ງແຕ່ດົນແລ້ວ ເພາະວ່າຢາກສ້າງໃຫ້ເຂົາເຈົ້າເຫັນວ່າແຕ່ລະສອງຝ່າຍມີຝີຕີນຫຼິ້ນໄດ້ດີ ແລ້ວກະແມ່ນວ່າພວກຝຣັ່ງເຂົາເຈົ້າມາເບິ່ງພວກຂ້າພະເຈົ້າເຕະກັນ ເຂົາເຈົ້າຊິເຫັນເຮົາວ່າແທ້ເຮົາກໍບໍ່ນ້ອຍໜ້າໃນການກ່ຽວກິລາເຕະບານ ເຮົາຫຼິ້ນມີຫຼັກການຄັກແນ່ ຕຳກັນກໍມີໃນກົດໃນເກນ. ສະນັ້ນການໄດ້ການເສຍຂ້າພະເຈົ້າບໍ່ຖືເປັນສຳຄັນ ຄຳແຕ່ວ່າເຮົາໄດ້ສິດສອນ ພວກອະດີດກໍແມ່ນບໍ່ໄດ້ຮຽນຮູ້ຈາກເຕັກນິກລຸ້ນໃໝ່ ແລະ ລຸ້ນໃໝ່ກໍໄປຮຽນເອົາເຕັກນິກລຸ້ນເກົ່າມາປະສະປະສົມກັນ ສະນັ້ນໃຫ້ເຂົາເຈົ້າທີ່ວ່າພູມໃຈທີ່ສຸດແມ່ນທີ່ວ່າຜູ້ທີ່ວ່າເຂົາເຈົ້າບໍ່ເຄີຍເຕະບານ ກໍໄດ້ມາເລີ່ມເຕະບານກັນນີ້ ຈຶ່ງວ່າມັນເປັນຄວາມພາກພູມໃຈຂ້າພະເຈົ້າທີ່ສຸດ. ຈຶ່ງວ່າອັນນີ້ມາສ້າງກັນມື້ນີ້ແມ່ນຂ້າພະເຈົ້າກັບພະລັກ ສີວາກູນ ກໍແມ່ນໄດ້ ກໍໄດ້ແມ່ນໜ້າທີ່ຮັບຜິດຊອບກ່ຽວກັບເລື່ອງເພິ່ນຮັບຜິດຊອບກັບທີມລຸ້ນໃໝ່ ຊິໄດ້ລົງແຂ່ງກັນມື້ນີ້. ໄປກິນເຂົ້າ ພາໄປເລີຍ ພາໄປເລີຍ. ບໍ່ເຂົ້າໃນກຣຸບເລີຍ ບໍ່ເຂົ້າໃຈເລື່ອງລາວເດ້ນີ້ ພາສາລາວ. ເພາະວ່າເຮົາເຮັດເຕະບານກະຫຼິ້ນມິດຕະພາບຈັ່ງຊີ້ ກໍແມ່ນວ່າເຮົາເພື່ອຄວາມສາມັກຄີ ແລ້ວກໍນັກກິລາທີ່ວ່າຜູ້ອາວຸໂສທີ່ວ່າເຕັກນິກເກົ່າອາດຊິບໍ່ໄດ້ໃຊ້ ແຕ່ມາຮຽນຮູ້ນຳພວກເຕັກນິກໃໝ່ ແລ້ວພວກເຕັກນິກໃໝ່ທີ່ວ່າຕ້ອງໄປຮຽນນຳຜູ້ເກົ່າ. ອັນນີ້ເຮົາໃຫ້ຕ່າງຄົນຕ່າງ ຈຶ່ງວ່າຢາກເລືອກໃຫ້ພວກເຈົ້າໄດ້ເຕະກັນ ໃຫ້ຢາກເບິ່ງເກມໃຫ້ພວກເຈົ້າຫຼິ້ນ ແລ້ວເຮົາມາແອບກັນທຸກມື້ ຝຣັ່ງເຫັນວ່າ ຫ້ວຍ ພວກເດັກນ້ອຍຈິນຕັອກມັນເຕະບານເປັນເດ້ ແລ້ວທົ່ວໂລກເຂົາກໍເຫັນວ່າເຮົາສ່ຳນີ້ນີ້ ແລ້ວໄອ້ເຄື່ອງອັນນີ້ດຽວອ້າຍຊື້ໃຫ້ ຊື້ໄວ້ໃຫ້ສຳລັບພວກເຈົ້າ ອ້າຍຊື້ໃຫ້ເດີ ໄວ້ໃຫ້ສຳລັບພວກ ອ້າຍຄິດວ່າ ໃຜກໍໄດ້ ເຮົາຊິເຮັດ ອ້າຍຄິດວ່າເຮົາຊິເຮັດແນວນີ້ໄປເລື້ອຍໆນະ ມີການຕັ້ງກົງກັນເລື້ອຍໆ ນັກກິລາອາດຊິປ່ຽນໄປເລື້ອຍໆ ວ່າບໍ່ເປັນຫຍັງ ຜູ້ບໍ່ໄດ້ມາ ເຮົາເທື່ອໜ້າ ເຮົາກໍກະດຽວ ເຮົາກໍຈັດກັນເລື້ອຍໆ ແລ້ວກໍໄດ້ຮຽນຮູ້ນຳກັນຕະຫຼອດ ແລ້ວກໍພວກເຈົ້າກໍແຮ່ງໄດ້ຮັກແພງກັນຕະຫຼອດໄປອີກເນາະ. ເບິ່ງມາ ໂອເຄ. ໂອເຄ ລົງເດີນ. ມາແມ່ປ້າ ເອົາໝົດແມ່ປ້າ. ໂອ້ ງາມຫຼາຍ ງາມຫຼາຍ. ໜຶ່ງ ສອງ ສາມ. ຟາດເດີ ຟາດເດີ. ໄດ້ບໍ່ ໄດ້ບໍ່ ໄດ້ ໄດ້ໝົດ ໄດ້ໝົດ. ຕູບນີ້ບໍ່ມີແຮງຕູບ ຈັງຫວະ ຍັງບໍ່ຢູ່ພີ້ ກ່ອນ ກ່ອນ. ເຈົ້າເຂົ້າໄປຍັງຕະກາງບໍ່ ເຂົ້າພີ້ ພີ້ ພີ້. ເອົາທຸງໝູກແກງ. ແລ່ນ. ຍັງອີກ 50 ນາທີພຸ້ນ. ໄປດິ ໄປ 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 ໄປ. ເຂົ້າແລ້ວເວີຍ. ລະວັງ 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 ຢືນ ຢ່າໄປ ຢ່າຟ້າວໄປ ກ່ອນ ຢ່າຟ້າວໄປ. ດຽວ ດຽວ ໄປເອົາມາ. ບໍ່ມີຫຍັງດອກ. ໄປ ຈີ້ໄປ ຈີ້ໄປດິ. ສຸດ. ວ້າຍ ເບິ່ງກ່ອນ. ຫົວນ້ຳຈະຕັດລົງສະບາຍ. ໄປຫັ້ນ ໄປນັ້ນ. ໄປໃສ່ ໄປ ດຽວ ດູໃສ່ ດຽວ. ໂອ້ ແມ່ງ ແມ່ງລະ ເປນັນຕີຊ້ຳບັດນີ້ ໂອ້ ເປນັນຕີ ເປນັນຕີຕົວະ. ເບິ່ງຣີເພລ ເປນັນຕີບໍ່ ຫຼືບໍ່? ໃສ່ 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 ໃສ່. ຫຼາຍຄົນເຊີນເນາະ ສອງຄົນພຸ້ນນະ. ເຂົາເຈົ້າຫຼິ້ນບໍ່ເປັນນະ ເຂົ້າໄປແມ່. ເຮົາໄປມັດແຂນມັນ. ອອກມາ ອອກມາ. ໄປ. ໂອ້ຍ ຊິແກະຊ້າຍໄດ້ເນາະ. ຍາວ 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 ເຂົ້າ ຍາວ. ເອົາແມ່ ຕອນນີ້ນະ ສຸດເຂົ້າແລ້ວ ເຫັນບໍ່ລະ? ໂອ້ ຫາວັນຕາຍກ່ອນຊະ. ເອົາໄວ້ ລະວັງ ມັນຢູ່ໃກ້ນັ້ນໂພດ. ບໍ່ແລ່ນຖອຍຫຼັງ. ທາງຫຼັງ. ເກັ່ງກ່ອນ. ເຫັນບໍ່ ເຫັນບໍ່?